ເດືອນ 12 ທັນວາ ເປັນເດືອນສຸດທ້າຍແຫ່ງປີ. ຄລິບນີ້ ດຳດີຣີພອດ ຈະຂໍນຳສະເໜີເລື່ອງລາວອັນໜ້າປະທັບໃຈ ເຊິ່ງມີຢູ່ສອງເຫດການດ້ວຍກັນ. ເລີ່ມຕົ້ນກັນທີ່ປະເດັນທຳອິດ, ລູກສາວນັກສະແດງຜູ້ທີ່ມີຊື່ສຽງໂດ່ງດັງລະດັບຮໍລີວູດ ຈະເລີ່ມສ້າງໂຮງຮຽນໃນລາວໃຫ້ແກ່ເດັກນ້ອຍຜູ້ທີ່ດ້ອຍໂອກາດ. ຊ່າງວ່າເປັນຂ່າວທີ່ໜ້າຍິນດີສຸດໆສຳລັບທ້າຍປີນີ້ເລີຍກໍວ່າໄດ້. ເມື່ອ ວິໂດ ວອກເກີ ສາວງາມຈາກຕ່າງຊາດ, ລູກສາວຂອງດາລານັກສະແດງຊື່ດັງຢ່າງ ພອລ ວອກເກີ ຜູ້ທີ່ເປັນຕົວລະຄອນເອກໃນສຸດຍອດຮູບເງົາ The Fast and Furious ມີທັງໝົດເຖິງເຈັດພາກດ້ວຍກັນ, ແຕ່ສຸດທ້າຍເຂົາກໍໄດ້ລ່ວງລັບໄປເມື່ອປີ 2013 ດ້ວຍໄວ 40 ປີ, ຍ້ອນອຸບັດຕິເຫດຢ່າງໜ້າໂສກເສົ້າສະຫຼົດໃຈ. ເຊິ່ງຕົວ ພອລ ວອກເກີ ເອງກໍໄດ້ມີທາຍາດສາວງາມທີ່ມີຊື່ວ່າ ມີໂດ ວອກເກີ ອາຍຸ 21 ປີ ຜູ້ທີ່ກັບມາເຄື່ອນໄຫວໃນໂລກອອນລາຍ. ລ່າສຸດນາງກໍໄດ້ໂພສຜ່ານອິນສະຕາແກຣມ ໃນວັນທີ 12 ທັນວາ ປີ 2019 ທີ່ຜ່ານມານີ້ ວ່າຈະສ້າງໂຮງຮຽນໃຫ້ກັບປະເທດລາວ, ເປັນໂຄງການສ້າງໂຮງຮຽນໃນຖິ່ນທຸລະກັນດານຂອງຫຼາຍໆປະເທດ. ໜຶ່ງໃນນັ້ນກໍມີປະເທດລາວເຮົາພ້ອມ, ນັບວ່າໂຊກດີສຸດໆໄປເລີຍ. ນອກຈາກປະເທດລາວເຮົາແລ້ວ, ກໍຍັງມີປະເທດກວາເຕມາລາ ແລະ ປະເທດການາ, ເຊິ່ງຈະເຮັດໃຫ້ເດັກນ້ອຍຜູ້ທີ່ຢູ່ຫ່າງໄກສອກຫຼີກໄດ້ມີໂອກາດຮັບການສຶກສາຮ່ຳຮຽນ ແລະ ກໍເປັນການອຸທິດໃຫ້ກັບພໍ່ຂອງຕົນຜູ້ທີ່ລ່ວງລັບໄປແລ້ວ. ອັນນີ້ແຫຼະທີ່ສະແດງອອກເຖິງຄຸນຄ່າຂອງຄົນເຮົານະ. ຈິດໃຈຂອງນາງຊ່າງວ່າງົດງາມ ແລະ ກວ້າງຂວາງອົບອ້ອມອາລີ, ແຖມຍັງໜ້າຕາດີອີກຫັ້ນຕິ. ຂ້າພະເຈົ້າກໍບໍ່ຮູ້ຈະເຮັດແນວໃດແລ້ວ, ກໍພຽງແຕ່ຢາກຂໍຂອບໃຈທຸກພາກສ່ວນທີ່ກ່ຽວຂ້ອງຫຼາຍໆ ແລະ ກໍຂໍສະແດງຄວາມຍິນດີນຳທຸກໆຂົງເຂດທີ່ໄດ້ຮັບການຊ່ວຍເຫຼືອຈາກສາວຜູ້ງາມເພິ່ນຫັ້ນ. ຕົວຂ້າພະເຈົ້າເອງກໍຄືໃຜຫຼາຍໆຄົນຫັ້ນລະ, ຕ່າງກໍຊື່ນຊົມ ແລະ ຖືກອົກຖືກໃຈໃນການເບິ່ງໜັງທີ່ ພອລ ວອກເກີ ສະແດງ. ເຮີ້ຍ ເວົ້າມາລະຄິດຮອດເນາະ. ມາຮອດປະເດັນຕໍ່ໄປກໍມີເນື້ອຫາຄ້າຍໆກັນ. ໂຄງການກໍ່ສ້າງຫ້ອງຮຽນໃຫ້ນ້ອງໆ ລະດົມທຶນໂດຍ ລູກນ້ຳ ທິດາລັດ. ກ່າວເຖິງດາລາສາວໃຈບຸນ ລູກນ້ຳ ທິດາລັດ ວົງສິລິ ໄດ້ເຜີຍພາບເລີ່ມລົງມືກໍ່ສ້າງຫ້ອງຮຽນ ທີ່ໂຮງຮຽນປະຖົມຢູ່ເມືອງປາກງື່ມ ແຂວງນະຄອນຫຼວງວຽງຈັນ ຫຼັງຈາກທີ່ເພິ່ນໄດ້ລະດົມທຶນກໍ່ສ້າງມາ, ແຕ່ເຖິງແນວໃດກໍຕາມ ຍັງຂາດແຄນປັດໄຈອີກຈຳນວນຫຼວງຫຼາຍ. ລູກນ້ຳລະບຸວ່າ ຮູບພາບການເລີ່ມກໍ່ສ້າງຫ້ອງຮຽນຖືກເຜີຍແຜ່ອອກມາຜ່ານທາງອິນສະຕາແກຣມສ່ວນຕົວຂອງລູກນ້ຳ ທິດາລັດ ໃນເດືອນທັນວານີ້. ລູກນ້ຳກ່າວວ່າ ວັດສະດຸກໍ່ສ້າງ ໂດຍສະເພາະແມ່ນເຫຼັກເສັ້ນ ແມ່ນໄດ້ຂົນສົ່ງມາຈາກຕົວເມືອງ, ເນື່ອງຈາກວ່າເຂດບ້ານດັ່ງກ່າວຂອງເມືອງປາກງື່ມມີເຫຼັກນ້ອຍ ແລະ ຍັງມີການຂົນສົ່ງເຄື່ອງໄປທີ່ຈຸດກໍ່ສ້າງອີກຫຼາຍຢ່າງ. ທັງນີ້ ລູກນ້ຳໄດ້ລະບຸອີກວ່າ ຕອນນີ້ເຖິງວ່າການຊ່ວຍເຫຼືອເຂົ້າມາແລ້ວສ່ວນໜຶ່ງ, ແຕ່ກໍຂາດປັດໄຈອີກຢ່າງຫຼວງຫຼາຍ. ພ້ອມທັງບອກວ່າເປີດຮັບທັງແຮງກາຍ, ແຮງໃຈ ແລະ ແຮງເງິນເປັນທຶນ ທີ່ຕ້ອງການຊ່ວຍເຫຼືອໃນໂຄງການກໍ່ສ້າງຫ້ອງຮຽນຫຼັງນີ້. ສຳລັບຂໍ້ມູນກ່ຽວກັບການບໍລິຈາກ ສາມາດເບິ່ງໄດ້ຈາກໂພສຕົ້ນສະບັບໃນອິນສະຕາແກຣມຂອງດາລາສາວເພິ່ນ. ສຳລັບໂຄງການກໍ່ສ້າງທັງສ້ອມແປງຫ້ອງຮຽນ ຢູ່ໂຮງຮຽນປະຖົມບ້ານໂພນຂາມ ເມືອງປາກງື່ມ ແຂວງນະຄອນຫຼວງວຽງຈັນ, ລູກນ້ຳໄດ້ກ່າວໄວ້ກ່ອນໜ້ານີ້ວ່າ ມູນຄ່າການກໍ່ສ້າງທັງໝົດແມ່ນຫຼາຍກວ່າ 26 ລ້ານກີບ. ເຫດຜົນທີ່ສາວຄົນນີ້ເລືອກທີ່ຈະມາຊ່ວຍເຫຼືອກໍ່ສ້າງສ້ອມແປງຫ້ອງຮຽນໃນໂຮງຮຽນດັ່ງກ່າວ ກໍຍ້ອນເພິ່ນໄດ້ໄປພົບເຫັນສະພາບຕົວຈິງຫັ້ນລະ, ເຊິ່ງມັນກໍຍັງບໍ່ທັນເອື້ອອຳນວຍຕໍ່ການສຶກສາຮ່ຳຮຽນຂອງໂຮງຮຽນ, ເພາະວ່າເປັນຫ້ອງຮຽນທີ່ເປີດໂລ່ງ ແລະ ບໍ່ມີຝາອ້ອມແອ້ມ, ຈຶ່ງເປັນການສ້າງຄວາມຫຍຸ້ງຍາກຕໍ່ວຽກງານການຮຽນການສອນໃນໄລຍະລະດູຝົນ ແລະ ລະດູໜາວເປັນຢ່າງຍິ່ງ. ສຳລັບດຳດີຣີພອດຄລິບນີ້ກໍຂໍຈົບຂ່າວພຽງເທົ່ານີ້ກ່ອນລະ. ຂໍຂອບໃຈທີ່ຮັບຊົມຮັບຟັງ.